ຕອນນີ້ກະເຫັດກະເລີ່ມສຸກແລ້ວພີ່ນ້ອງ ເພິ່ນກະປີ້ງ ເຂົ້າຂຶ້ນອາຍແລ້ວພີ່ນ້ອງ ເຂົ້າຂຶ້ນອາຍແລ້ວ. ເມຍຄຳໄສກໍປະຈຳບໍ່? ເມຍຄຳໄສກໍ ສະບາຍດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ ຍິນດີຕ້ອນຮັບພໍ່ແມ່ພີ່ນ້ອງເຂົ້າສູ່ຊ່ອງບ່າວຕົ້ນ Channel ເນາະ. ໃນຄລິບນີ້ກະຈະມາເຮັດກິນຍາມແລງໆ ພີ່ນ້ອງເອີຍ. ມື້ນີ້ກະໄດ້ໄຂ່ມາເຄິ່ງໂລ ໄຂ່ນົກກະທາເນາະພີ່ນ້ອງ ແລະ ມື້ນີ້ກະຈະປົ່ນເຫັດເຟືອງໃສ່ໝູປ່າ ເພາະວ່າໄດ້ໝູປ່າມາແຕ່ວຽງພຸ້ນແຫຼະພີ່ນ້ອງ. ເຂົາເຈົ້າຂຶ້ນພູ ເຂົາເຈົ້າຂຶ້ນພູແລ້ວເຂົາເຈົ້າແບ່ງມາໃຫ້ເນາະ. ດຽວຊິໃຫ້ພໍ່ແມ່ພີ່ນ້ອງເບິ່ງຊີ້ນໝູປ່າມື້ນີ້ ນີ້ ຊີ້ນໝູປ່າທີ່ວ່າເພິ່ນແບ່ງໃຫ້ ອັນນີ້ຄືໜັງເນາະ ໜັງໝູປ່າ ແລ້ວກະຊີ້ນກ້ອນໜຶ່ງ. ມື້ນີ້ເຮົາຊິປົ່ນໃສ່ເຫັດເຟືອງພີ່ນ້ອງ ໄດ້ເຫັດເຟືອງມາກະໂລໜຶ່ງ ແຕ່ວ່າໝູປ່ານີ້ກະໄດ້ຫຼາຍເຕີບ ແລ້ວກະແບ່ງພໍ່ແບ່ງແມ່ແດ່. ສ່ວນທີ່ເຫຼືອເຮົາກະຈະມາກິນກັບຄອບຄົວເນາະພີ່ນ້ອງເນາະ. ຖ້າວ່າພໍ່ແມ່ພີ່ນ້ອງເຂົ້າມາແລ້ວ ຊ່ວຍກົດປຸ່ມຕິດຕາມ ຊ່ວຍກົດໄລກົດແຊ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເດີພີ່ນ້ອງເດີ. ຕອນນີ້ບ່າວຕົ້ນກະຈະໜຶ້ງ ບໍ່ແມ່ນ ຈະດັງໄຟຊະກ່ອນພີ່ນ້ອງ. ນີ້ຄືໝໍ້ທີ່ວ່າເພິ່ນເຮັດໝາກມ່ວງແຜ່ນເນາະ ຊ່ວງນີ້ມ່ວງຫຼາຍ. ເຂ່ຍຖ່ານຊະກ່ອນພີ່ນ້ອງ. ນີ້ ຕົ້ມໄຂ່ນົກກະທາກ່ອນເນາະພີ່ນ້ອງເນາະ. ນີ້ເດ້ ໄຂ່ນົກກະທາກໍເຄິ່ງໂລ. ຕອນນີ້ໄຂ່ກະສຸກແລ້ວ ໄຂ່ນົກກະທາເຮົາເນາະ. ນີ້ ເຮົາຈະມາຖອກໃສ່ນ້ຳເຢັນພີ່ນ້ອງເອີຍ. ເຮືອນຄົວກະຫົກໆ ຫາແນວຈັບກ່ອນ. ເອື້ອຍ ລ້າງຂວດກ່ອນ ເພື່ອບໍ່ໃຫ້ໄຟລວກ. ຈາກນັ້ນເຮົາກໍເອົາເຂົ້າມາໃສ່ພີ່ນ້ອງ ເຂົ້າໜຽວເດີນີ້ເດີ ເຂົ້າໃໝ່ ເຂົ້ານາແຊງ. ນ້ອງຝັ່ງໄທກໍເວົ້າວ່າເຂົ້ານາປັງເນາະ. ເອົານ້ຳໃສ່ໝໍ້ໜຶ່ງ ຈັກເຄິ່ງໜຶ່ງເນາະ. ນີ້ແລ້ວແລ້ວ ຖ້າວ່າເຮົາມີເຂົ້າເຢັນ ເຮົາກໍໃສ່ເຂົ້າເຢັນເນາະ. ເຮົາກໍເອົາຝານີ້ອັດ ເຂົ້າຂຶ້ນອາຍແລ້ວພີ່ນ້ອງ ເຂົ້າຂຶ້ນອາຍແລ້ວ. ເຮົາຊິສວຍເນາະ ບັດນີ້ເນາະ. ມາສວຍກັນບາດນີ້. ໂຕລະ 8,000 ກໍພໍຊື້ລະ. ຕອນນີ້ເຮົາກຳລັງສຽບນີ້ເນາະ ຈັກໜ້ອຍເຮົາກໍໄປປີ້ງພີ່ນ້ອງ. ມື້ນີ້ຄ່ຳພຸ້ນແຫຼະ ຊິໄດ້ກິນນີ້ ຢ້ານເດິກພຸ້ນເດີ. ປີ້ງກິນນຳແດ່. ຊີ້ນໝູປ່າສອງຕອນ ຕອນໜຶ່ງເອົາໄວ້ຂົ້ວ ໃສ່ເຮັດມື້ອື່ນ ໃສ່ເພາະມັນມີກິ່ນພີ່ນ້ອງ. ອັນນີ້ມີໄມ້ ໂຕໃດນີ້? ເຈົ້າບໍ່ໄດ້ສຽບໃຫ້ຂ້ອຍນະ ໂຕຊິປີ້ງນະ. ເດ້ ໄມ້. ນີ້ ພີ່ນ້ອງ ເປັນເມນູໃໝ່ ນີ້ ອາຫານແລງວັນນີ້ພີ່ນ້ອງ. ຊອຍໃສ່ກັນມັນຈັ່ງຫຼາຍໆ. ມັນບໍ່ໄດ້ຄືບ້ານເຮົາເນາະ ນ້ຳມັນຮ້ອນ. ຕອນນີ້ກະເຫັດກະເລີ່ມສຸກແລ້ວພີ່ນ້ອງ ເພິ່ນກະປີ້ງ ໃກ້ຊິສຸກແລ້ວເນາະ. ສຸກແລ້ວໄປໜຶ່ງ. ນີ້ເດ້ ຜັກຢູ່ໃນເຮືອນຄົວຮົກໆຄືເກົ່າ ນີ້ເດ້. ອັນນີ້ເພິ່ນຜັກຊີ້ນໝູ ຊີ້ນໝູປ່າ. ສ່ວນຫຼາຍມັນບໍ່ຢາກມີ ເອົາຕົ້ນໃຫ້ໜັງມັນອ່ອນກ່ອນ. ແຫ້ງກ່ອນ. ຫອມກຸຍ. ເຫັດເຟືອງລົງ ນີ້ ອອກໄປ ອອກໄປ ຂອງມັນໜີບໄປ ໄປແມ່ ໜີບໄປ. ໂອ້ ກິນກັບເຂົ້າຈ້າວໄດ້ເລື່ອງເລີຍ. ໄປແມ່ ໄປ. ອະລ່ອຍມາກ. ຕອນນີ້ກຳລັງປົ່ນເຫັດເຟືອງຢູ່ພີ່ນ້ອງ. ເດ້ ບໍ່ໄດ້ໃສ່ປາແດກບໍ່? ບໍ່ມານະຊັ້ນ. ແມ່ໄປໃສ? ຈັກ ເອີ້ນມາກິນ ແຕ່ຍັງບໍ່ແລ້ວ ກິນແລ້ວ ໄປແລ້ວ. ປູນາຄືເກົ່າແຫຼະ. ເຂົາເອີ້ນລາວ ທັງໝົດເອງ. ໃຜ? ໝໍແຫຼະ ມາບຸ້ງ. ຢາກມາກິນ ພວກຢາກປະກາດ ຫອມຈ້ະ. ມັນມາ ນະ ສົດ ນີ້ ອະລ່ອຍມາກ. ຖ້າໄປອາບນ້ຳກ່ອນ. ອັນນີ້ກໍປົ່ນໃສ່ໝູປ່າ ເຫັດເຟືອງນີ້ກໍໝູປ່າ. ຕີໝາປ່າ. ໂດຍ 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 ຕີໝາປ່າ ມີກີ້ແນ່. ໂດຍ ໂດຍ ໂດຍ. ຕົວນີ້ກໍປົ່ນໃສ່ໝູປ່າທັງນັ້ນ. ເອົ້າ ກິນເຂົ້າ. ມາ ມາສົດ ສົດ ສົດ. ເຂົາເຈົ້າຖ່າຍບໍ່? ແມ່ນ. ຈະບອກ ນ້ຳແຂງລົງກ່ອນ. ໂອ້ ບໍ່ໄດ້ເປັນລູກ ໂອ້ ຂອບໃຈ ໂອ້ຍ. ປ້າ ບໍ່ ມັນຍັງຮ້ອນຢູ່ ເອົາບໍ່ໄດ້ ຊິປີ້ງເຮັດເຟືອງ. ແກງປາບອນຫາຍ. ບອກແຕ່ວ່າປາບອນແຂງແຕກ ປ້າບອກປາບອນແຂງແຕກໄດ໋. ໂດຍ ໂດຍ. ຕ້ອງບອກເອົາແນ່ ບອກເອົາ. ໄປອີກແລ້ວ ຫາເງິນເນາະ ຫາເງິນ. ອັນນີ້ ລວກກະຈຽບ ໂປຣຍ ພັດລົມເນາະ. ໂອ້ຍ ໄມ້ອັນນີ້ຊິສຽບຕາແລ້ວເນາະ ພະອິນເອີຍ. ໂອ້ຍ ບໍ່ໄດ້ເບິ່ງ. ເມຍຄຳໄສກໍປະຈຳບໍ່ ເມຍຄຳໄສກໍ? ກາງບໍ່ຕ້ອງ ຜູ້ດຽວ. ບໍ່ລືມຄິດໜາວ ຢາກໃຫ້ໜາວ ໜາວອະ. ຫຍັງລູກ? ກິນໝົດທຸກຢ່າງ. ເອົາຕູ້ເຢັນມາ ເອົາໃສ່ເຂົ້າ. ເອົາມັນແຊບ. ຂອບໃຈ. ໝູ່ມາໄປເອົາ ໄປຕະຫຼາດນາຄູນ.